ສະບາຍດີຕອນເຊົ້າທຸກຄົນ. ນີ້ກໍຄືສະພາບຕອນມາໂຮງງານເນາະ. ເຂົ້າມາຮອດໂຮງງານປຶບ ອ້າຍນ້ອງເຮົາກໍຈະໄດ້ແປງຜ້າບອກຜ້າບັດນີ້ແຫຼະ ຜ້າບັດຂາດ ຈັ່ງຊັ້ນແຫຼະ. ຄັນເຮົາບໍ່ແປງກໍຖ້າປູນປຽກປູນຫຍັງ ເຮົາກໍຕ້ອງໄດ້ຈ່າຍເງິນເອງ ຮັບຜິດຊອບເອງ. ໃນບໍລິເວນນີ້ແມ່ນນ້ຳອັ່ງເນາະ ຝົນຕົກຕະຫຼອດຄືນເລີຍມື້ຄືນນີ້. ເຂົ້າມາແຕ່ມື້ຄືນເດີ ຝົນຕົກໜັກ ສອດແຈ້ງ ມື້ຕອນເຊົ້າກໍຝົນຕົກອີກ ນ້ຳກໍເລີຍອັ່ງຄ້າງ. ມື້ຄືນນີ້ກໍພາກັນກຽມຢູ່ກ່ອນ ຖ້າຝົນຕົກແຮງ ນ້ຳອັ່ງຂຶ້ນຫຼາຍ ກໍຈະໄດ້ຍ້າຍລົດອອກໄປນອກ ເພາະຄັນນ້ຳຂຶ້ນມາຫຼາຍແລ້ວ ຍ້າຍລົດບໍ່ໄດ້ ກໍນ້ຳຖ້ວມລົດນະ. ຍັງໄດ້ພາກັນເຝົ້າລະວັງຢູ່ ແຕ່ຕື່ນມາຕອນເຊົ້າກໍລະດັບນ້ຳກໍຍັງຄືເກົ່າຢູ່ ກໍເລີຍບໍ່ມີໃຜຍ້າຍ. ຈາກນັ້ນກໍພາກັນລໍຖ້າໃສ່ປູນ ເບິ່ງສະພາບລົດຢູ່ໂຮງງານເຕັມ ຍ້ອນວ່າເພິ່ນປິດໂຮງງານໄດ້ສອງສາມມື້ແລ້ວ ເພິ່ນໄດ້ເປີດຈອງຄິວໃສ່ປູນມື້ວານນີ້ ແລະ ທຸກບໍລິສັດກຳລັງເຂົ້າມາລໍຖ້າຄິວ. ຄືເຂົ້າມາຮອດໂຮງງານປະມານ 9 ໂມງ 9 ໂມງກາງຄືນ ແຕ່ວ່າໄປແຈ້ງຄິວໃສ່ປູນແລ້ວ ໄດ້ຄິວທີ 31 ສະເພາະສີຂຽວລ້ວນເນາະ. ພໍຕື່ນມາຕອນເຊົ້າ ມາຖາມເບິ່ງເພິ່ນຢູ່ເຄົາເຕີແລ້ວແມ່ນຕົກຢູ່ຄິວທີ 24 ແຕ່ວ່າຕອນນີ້ຍັງບໍ່ມີການເອີ້ນເຂົ້າແມ້ແຕ່ຄັນດຽວເນາະ. ແຕ່ລະຄັນກໍໄດ້ລໍຖ້າ ໄດ້ລໍຖ້າໃຫ້ເພິ່ນປະກາດອີກເທື່ອໜຶ່ງ. ມີແຕ່ນອນ ມີແຕ່ນອນກັບນອນຢ່າງດຽວເນາະ ເຮັດຫຍັງບໍ່ໄດ້ຢູ່ ບໍ່ຮູ້ວ່າຊິໄປໃສ. ຕື່ນມາກໍນອນ ນອນແລ້ວກໍຕື່ນມາຫາເລາະ ຫາເລາະຊື້ແນວກິນຢູ່ຮ້ານອາຫານ ກິນອີ່ມແລ້ວກໍມານອນ ນອນແລ້ວກໍລໍຖ້າ ລໍຖ້າຈົນເພິ່ນເອີ້ນພຸ້ນແຫຼະ. ລົດຄັນໃດທີ່ໄດ້ເຂົ້າໃສ່ປູນແລ້ວ ບາງຄົນກໍແລ່ນຂຶ້ນວຽງຈັນ ບາງຄົນກໍໄດ້ຈອດນອນ.